ຍັງໄມ່ເຈົ້າມາ ນ້ຳ ເກືອ ຊື້ຫວານ ໄປ 300,000 ກີບ ເອົາ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກ່າວທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລ້ວກະສຳລັບມື້ນີ້ບ່າວຍືງກະຊິໄປເບິ່ງອ່າວຢູ່ເມືອງກະລຶມ. ຕອນນີ້ກະບ່າວຍືງເດີນທາງແຫຼະ, ມັນເວລາກະທັນຫັນເລີຍເນາະ, ບ່າວຍືງກະບໍ່ໄດ້ອັບເດດຈາກບ້ານຈາກເຮືອນເນາະ, ກໍເລີຍແລ່ນລົດອອກຈາກບ້ານ ພີ່ນ້ອງ. ຝົນຕົກ ແຕ່ວ່າດີບ່າວຍືງພົກແພຢາງມາເນາະ, ແຕ່ວ່າດຽວນີ້ຝົນກະເຊົາຕົກແລ້ວ. ຕອນນີ້ກະໃກ້ຊິຮອດເມືອງແລ້ວພີ່ນ້ອງເນາະ, ກໍຄືອ່າວຫັ້ນເພິ່ນເຈັບໜັກເນາະ, ເຂົ້າໂຮງໝໍເນາະ, ບໍ່ຮູ້ວ່າຊິເປັນແນວໃດອາການເນາະ, ຊິລອດຫຼືບໍ່ກໍຍັງບໍ່ທັນຮູ້ເນາະ. ຕອນນີ້ກະຍັງຢູ່ໂຮງໝໍ, ພໍດີບ່າວຍືງກະອອກຈາກບ້ານຂອງກິນແຫຼະ ມາແຕ່ເຊົ້າໆແຫຼະ. ຝົນຕົກອີກຈາກບ້ານເນາະ ກໍເລີຍຮີບມາ. ຕອນນີ້ກະຮອດທາງຢາງແລ້ວ, ອັນນີ້ທາງຢາງແຫຼະ ໃກ້ຊິຮອດເມືອງແລ້ວ. ແລ້ວກະບ່າວຍືງຊິພາທຸກຄົນໄປເບິ່ງເນາະ, ແຕ່ວ່າຢູ່ໃນໂຮງໝໍອາດຈະບໍ່ໄດ້ຖ່າຍລະອຽດພີ່ນ້ອງເນາະ, ເພາະວ່າເພິ່ນບໍ່ໃຫ້ຖ່າຍປານໃດເນາະ, ມີແຕ່ເຮົາຊິຖ່າຍແບບຄ່າວໆເລີຍພີ່ນ້ອງເນາະ. ແຕ່ວ່າບ່າວຍືງກໍຍັງບໍ່ທັນຮູ້ວ່າມື້ນີ້ຊິໄດ້ກັບ ຫຼືນອນເນາະ, ຖ້າວ່າເບິ່ງສະພາບກ່ອນເນາະ, ຝົນຟ້າ ຖ້າວ່າມັນແດດມັນຫຍັງ ຝົນບໍ່ຕົກ ບາງທີເຮົາກໍຊິກັບອີກຈັກໜ້ອຍເນາະ, ຖ້າວ່າມັນຕົກ ບາງທີເຮົາກໍຊິນອນ. ແຕ່ວ່າບ່ອນນອນນີ້ແຫຼະມັນຍາກ, ບໍ່ມີບ່ອນນອນບ່ອນຢູ່ພີ່ນ້ອງເນາະ. ເອົາ ບໍ່ຫຼາຍຫາງ ແຕ່ທຸກຄົນກະຕິດຕາມເບິ່ງ. ອັນນີ້ເຮົາກະໄປຢູ່ໂຮງໝໍເລີຍຈັກໜ້ອຍເນາະ, ແຕ່ທຸກຄົນຕາມເບິ່ງຕາມຊົມແບບຍາວໆເລີຍ. ຕອນນີ້ບ່າວຍືງກະຍ່າງມາຮອດໂຮງໝໍແລ້ວເນາະ. ເຮົາຊິໄປເບິ່ງເລີຍເນາະ, ອ້າວເພິ່ນຢູ່ຂ້າງໃນ. ນີ້ແຫຼະ ຫ້ອງທີ່ອ້າວເພິ່ນນອນ. ຍັງໄມ່ເຈົ້າມາ ຍັງໄມ່ເຈົ້າມາ ເຈົ້າແມ່ ຕະມາຍແມ່ເຮົາຈະຈວກຍຸງ ຕີນມືນີ້ ຍົກໄປຍົກມາບໍ່ໄດ້ແຫຼະ ຕີນ. ກ່ຽວແພດເຕັມ ກ່ຽວກະໄດ ມັນຂາດ ຫ້າມລົງ ຫ້າມບໍ່ໄດ້. ທ່ານໝໍເພິ່ນວ່າຂາດເລືອດ ສົ່ງນ້ຳເກືອ. ອາຫານການກິນເນາະ. ດົນນີ້ແມ່ໄອ ງາຍຕາມໂຈໄປລຳນີ້. ອໍ. ດົນແລ້ວ ອ້າວນີ້ເຈັບ. ໄດ້ປະມານເດືອນກວ່າ. ເຮົາມາເບິ່ງກະບໍ່ຈັກຊິເຮັດແນວໃດພີ່ນ້ອງເນາະ, ເຮົາກະເບິ່ງຕາມສະພາບຂອງທ່ານໝໍເພິ່ນ ເຂົາວ່າຊິເຮັດແນວໃດ. ທາງນັ້ນແມ່ນລູກຊາຍເພິ່ນ ນັ່ງທາງນັ້ນ. ກໍຍັງອັນໃນ ຈາຈາຍັງບ່າວເອມອັນໃນ ມານີ້ຈາ. ຈະປີໂນຕະແມ່ນເຊຣມາຈິຈອມລາເຣວຈັບ ກະຍັງ ໝົດເວລ ກະເວເຕັມຈະປີໂນ ບາຈິວາເຣ ບາເຈົ້າຈັບ ກະຍັງ 5 ໂມງ ຕຳກະຍັງເຊຣ ບນຶກຣືບ ກູເຊຣອານ. ທີ່ຈິງນີ້ແມ່ນມື້ວານແຫຼະ ເຂົາເຈົ້າແຈ້ງວ່າອ້າວເຈັບ ໃຫ້ລົງໄປເບິ່ງ ແຕ່ວ່າບ່າວຍິງກະມາແຕ່ໄຮ່ ມັນຄ່ຳແຫຼະ 5 ໂມງ ແລ້ວບໍ່ໄດ້ລົງ. ອັນນີ້ແມ່ນຕອນເຊົ້າມື້ນີ້ແຫຼະ ບ່າວຍິງກະຊິລົງ. ອັນນີ້ແມ່ນລູກຊາຍເພິ່ນ. ເຮົາກໍບໍ່ໄດ້ໄປເບິ່ງຢູ່ເຮືອນ ເຮົາກໍເຂົ້າໄປຢູ່ໂຮງໝໍເລີຍ ເພາະວ່າອ້າວເພິ່ນນີ້ເຂົ້າໄປຮັກສາຢູ່ໂຮງໝໍ. ຢູ່ເຮືອນເພິ່ນກໍແມ່ນທາງພຸ້ນແຫຼະ ເຮົາກໍເຄີຍໄປພັກໄປຜ່ອນເຮືອນເພິ່ນ. ອັນນີ້ກໍຄືລູກສາວອ້າວເພິ່ນ. ຕອນນີ້ບ່າວຍິງກໍຊິອອກໄປຕະຫຼາດອີກຈັກໜ້ອຍເນາະ ແລ້ວກໍຈຶ່ງມາຢູ່ນີ້ຄືເກົ່າຈັກໜ້ອຍເນາະ. ອອກໄປຊື້ເຄື່ອງ ຊື້ນ້ຳຫວານອີ່ຫຍັງໃຫ້ເພິ່ນ. ຕອນນີ້ບ່າວຍິງກະມາຮອດຢູ່ໜ້າຕະຫຼາດແລ້ວເນາະ ແລ້ວກໍເຮົາຊິເຂົ້າໄປຊື້ເຄື່ອງເລີຍ. ເມຍຍັງທັນຕົກລົງ ໄປຊື້ຂະໜົມ. ຮ້ານແມ່ຫວຽດເພິ່ນ. ເຮົາມາເບິ່ງນ້ຳຫວານຊື້ໃຫ້ອ້າວເນາະພີ່ນ້ອງເນາະ. ເອົານ້ຳຫວານຊຸມນີ້ແຫຼະ. ນ້ຳໝາກພ້າວຄືບໍ່ມີ? ນ້ຳໝາກພ້າວບໍ່ມີບໍ່ແມ່? ໂມ ນ້ຳໝາກພ້າວໄວ້ກ່ອນ. ເອີຍ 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 ກົງຊ້າຍ ນ້ຳໝາກພ້າວອະ. ນ້ຳໝາກພ້າວ ນ້ຳໝາກພ້າວເດີ ນ້ຳໝາກພ້າວນີ້ນັ້ນແຫຼະ. ໂຕນີ້ ໂຕນີ້ຄືກັນ ນີ້ໆ ໂຕນີ້ກໍໄດ້ ນີ້ໆໆ ເອົານີ້. ຄືແມ່ບໍ່ໃສ່ເຢັນ? ເອົາໂຕນີ້ສອງ. ເຈົ້າເອົາປ່ຽນເງິນແດ່ ເອົາໄປ 50 ພັນ ຂ້ອຍຊິໄປຜູກແຂນ. ເອີ ດຽວຜູກແຂນເສຍ. ເອົາໃບໃໝ່ໆ. ລູກເອົາທໍ່ໃດແຫຼະ. ເອີ ລູກເອົາທໍ່ໃດແຫຼະ. ແຊ່ຢູ່ຕູ້ນີ້ ໂຕນີ້ໝາກພ້າວນະແມ່ ບໍ່ຕົວະ ໂຕນີ້ໝາກພ້າວ ມາຕ່າງຊີ ໝາກພ້າວແມ່ ບໍ່ຕົວະ ຕ່າງຊີກ່ອນໝາກພ້າວ. ໂຕນີ້ແຊບແມ່ ໂຕນີ້ສາລີນີ້ແຊບ. ໃສ່ຂວດດຽວ ເຄື່ອງນີ້ ໂຕນີ້ອັນໜຶ່ງເທົ່າໃດບໍ່ແມ່? ຂາຍ 60 ໄປລູກ 55 ໄປຢູ່ຊາຍແດນລາວຫວຽດ 55 ພີ່ນ້ອງ. ຮຽນຈົບແລ້ວ ໄປຢູ່ກັນ ຂອບໃຈເຈົ້າ. ໂຕນີ້ 2000 ບໍ່ ອັນໜຶ່ງບໍ່? 6000 3000 4000 ສາມເລີຍ. 9000. ຮະ? ເອີ ເອົາອັນໜຶ່ງເດີ 10000 ເດີ 12 ເປັນລູກ 10 ພັນ. ສີ່ອັນ 12 ເນາະ. ເອີ ໂອເຄ ເອົາກາໄຟສະບາຍ ໄປຢູ່ປ່າຢູ່ດົງພີ່ນ້ອງ. ເອົາຜັກໃຫ້ແມ່ໂລໜຶ່ງເດ້. ໂຕນີ້ອັນໜຶ່ງເທົ່າໃດບໍ່ແມ່? 12 ໄປໃສ່ຕົງຫົວເລີຍ. ເອົາໂຕນີ້ອັນໜຶ່ງອີກແມ່. ເອົານ້ຳໝາກພ້າວອີກອັນໜຶ່ງ. ອັນໜຶ່ງເດີ. ເອີ. ເທົ່າໃດແມ່? ບຸນໄທຕາບຸນນຳ 54 ກໍເອົາຍັງນະ. ນີ້ແຫຼະ ນ້ຳຫວານ ເຮົາຊິເອົາໄປຝາກໃຫ້ອາ ອາວພຸ້ນ. ເບົາຍືງກໍບໍ່ທັນຮູ້ວ່າມື້ນີ້ຊິກັບ ຫຼືວ່າຊິນອນ ຍັງບໍ່ທັນຮູ້. ປ່ອງໜຶ່ງເທົ່າໃດຕອນນັ້ນແມ່? ຕອນນີ້ກະລຽບຮ້ອຍ ບ່າວຍືງຊື້ ຈະເອົາໄປຝາກອາວອາເພິ່ນຢູ່ໂຮງໝໍ. ຕອນນີ້ເຮົາກະມາຮອດໂຮງໝໍແລ້ວພີ່ນ້ອງ. ເອົາ ລຸກມານັ່ງແລ້ວບາດນີ້. ເອົາ ເອົາ ນ້ຳຫວານ. Về em sẽ trả. ເຂົ້ານີ້ກິນບໍ່ໄດ້ອີກ. ອັນນີ້ກໍຄືທີມງານມາຈາກບ້ານເຮົາ ມາເບິ່ງອາວອາຢູ່ນີ້ແຫຼະ. ຕອນນີ້ເຮົາກໍຊິເອົາເງິນໃຫ້ເລັກໆນ້ອຍໆໃຫ້ອາວອາ ບໍ່ຍືງກໍມີສ່ຳນີ້ເນາະ ໃຫ້ 300,000 ກີບ ອາວອາ ພໍໄດ້ຊື້ນ້ຳຊື້ໃນ ບໍ່ຍືງກໍສາມາດຊ່ວຍໄດ້ສ່ຳນີ້ເນາະ. ຈັ່ງໃດກໍບໍ່ຍືງອວຍພອນໃຫ້ອາວອາໃຫ້ສຸຂະພາບແຂງແຮງ ໃຫ້ຫາຍປ່ວຍນະພີ່ນ້ອງເນາະ. ບໍ່ຍືງກໍຊິໃຫ້ເຂົາເຈົ້າຕິດຕໍ່ ຖ້າວ່າໃນມື້ໜ້າເນາະ ຖ້າວ່າມັນບໍ່ສະດວກບໍ່ສະບາຍ ເຂົາເຈົ້າກໍຕິດຕໍ່ ບໍ່ຍືງກໍຊິໄດ້ລົງມາເບິ່ງອີກເນາະ. ແຕ່ວ່າຄັ້ງນີ້ກໍບໍ່ຍືງກໍສາມາດຊ່ວຍໄດ້ສ່ຳນີ້ນະພີ່ນ້ອງເນາະ. ຕອນແລງນີ້ແມ່ນອາວອາເພິ່ນຊິຍ້າຍໄປພັກຢູ່ເຮືອນເນາະ. ນີ້ ກຽມຍັດເຄື່ອງ ຕົວໃດທີ່ບໍ່ໄດ້ໃຊ້ເຮົາກະຍັດເອົາເມືອໄປກ່ອນ ເພາະວ່າມັນຍັງ ນ້ຳເກືອຫັ້ນຍັງຫຼາຍ. ຖ້າວ່ານ້ຳເກືອຫັ້ນເບິດ ຈຶ່ງອອກໄປພັກຢູ່ເຮືອນເພິ່ນເນາະ. ມີສາມໂຕຫຼັງ. ຕອນນີ້ບ່າວຍືງກະຊິລາອາວອາເນາະ ບ່າວຍືງກະ ເພາະວ່າມັນມີວຽກຢູ່ບ້ານເນາະ ຕ້ອງໄດ້ກັບບ້ານເນາະ. ຄລິບນີ້ບ່າວຍືງກະຊິໄປເບິ່ງໄດ້ສ່ຳນີ້ແຫຼະ ແຕ່ບ່າວຍືງກະຊິລາລຸງປ້າ ກະຊິກັບບ້ານ ເພາະວ່າຢ້ານມັນຄ່ຳກ່ອນເນາະ. ເພາະວ່າຕອນນີ້ກະເວລາ 12 ໂມງ ວ່າຈາກເມືອງໄປຫາບ້ານນີ້ 60 ກວ່າຫຼັກເນາະ ໜຶ່ງມາກະທາງມັນຍາກອີກເນາະ. ຊ່ວງນີ້ນີ້ຊ່ວງຝົນທາງຍາກ ຕ້ອງຄ່ອຍໄປຄ່ອຍມາ. ມີແຕ່ບ່າວຍືງກະລາສ່ຳນີ້ແຫຼະ ມາໃຫຍ່ອັດລະແຕໃນໄອເລີບປານໃດ ທໍອ່ານນີ້ແຫຼະ. ໄປຢ້ຽວຄາວຽກງານຢູ່ ໄປແປຈວນປັສ ໃສ່ຮ້ານທີ່ກັບ ໜຶ່ງປະລາຍທອດຕົວເສືອ ແບບນະແບບ ລາຍອາຣາມ ນີ້ປະລາຍ ປະຍາມຢູ່ໄຕແຕ່ ເອົາລາຍ ໂອ້ຍ ແຕ່ລະສິ່ງບານໂດນປະລາຍປະໂລກ ຫງາຍ ເສຍປະລາຍຫງາຍນະ ລາຍເກປູນເກປີແບບ ກໍຄືເຮົາກໍຊິບອກໃຫ້ອາວອາ ຖ້າວ່າເຈັບເປັນໃນຕໍ່ໄປ ຫຼືວ່າແບບມັນບໍ່ດີບໍ່ຂຶ້ນນະ ອາການຂອງອາວອາ ໃຫ້ເຂົາເຈົ້າຕິດຕໍ່ບ່າວຍືງຄືນນະ. ບ່າວຍືງກໍຊິໄດ້ລົງມາ ຖ້າວ່າບ່າວຍືງບໍ່ຄັບບໍ່ຄາຢູ່ບ້ານຢູ່ເຮືອນ ບ່າວຍືງກໍຊິໄດ້ລົງໄປເບິ່ງອີກເນາະ. ແຕ່ວ່າສຳລັບມື້ນີ້ບ່າວຍືງກໍມາເບິ່ງພຽງສ່ຳນີ້ເນາະພີ່ນ້ອງເນາະ. ແຕ່ທຸກຄົນຕິດຕາມເບິ່ງ ຖ້າວ່າອາການຂອງເພິ່ນຍັງບໍ່ດີກໍຂ້ອຍຊິລົງໃນມື້ໜ້າມື້ເນີແຫຼະ. ແຕ່ວ່າຕອນນີ້ບ່າວຍືງກໍຊິໄດ້ກັບໄປຕະຫຼາດ ແລ້ວຈຶ່ງຄ່ອຍກັບບ້ານນະ.